ພີ່ນ້ອງເອີຍເນາະ. ຕັດພາບມາເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະມາເຫັນທາງເອື້ອຍເພິ່ນເນາະ ກັບນ້ອງເພິ່ນ ພີ່ນ້ອງເອີຍເນາະ. ອໍ ໂຕ ປູກໝາກປູກໝາກພິກເນາະ. ໂອ້ ແລ້ວກໍຊ່ອຍແມ່ລາວ ພີ່ນ້ອງເອີຍ. ອໍ ໂຕ ມີແຕ່ຂອງປູກຂອງຝັງເລີຍເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ ສະບາຍດີ. ໂອ້ ໄກ່ນ້ອຍກໍຫຼາຍບາດນີ້. ໂອ້ ພີ່ນ້ອງເອີຍ ເຕັມຢູ່ ພີ່ນ້ອງເອີຍເນາະ. ຜູ້ ອໍ ໂຕ ຖືວ່າປົດຜັກເນາະ ປູກຫຼາຍ. ຢາກເຂົ້າແຫຼະ ຢາກເຂົ້າຢູ່ນຳໝູ່ ບາງຄົນໝູ່ກໍວ່າໃຫ້ແຫຼະ. ວ່າໃຫ້ບໍ່? ໂອ້ຍ ເຂົາຢູ່ຫຼາຍປີຍັງອີ່ຫຍັງກໍບໍ່ມີ ບໍ່ມີນະ ຫາບໍ່ໄດ້ ບໍ່ມີ. ອໍ ມີຄົນເວົ້າໃຫ້ບໍ່? ບໍ່ແມ່ນມີຄົນເວົ້າໃຫ້ ບາງຄົນເຂົາກໍວ່າເນາະ ແບບວຽກບ້ານການເມືອງຫັ້ນນະ. ແບບວຽກບ້ານການເມືອງ ແບບບາງທີກໍເຂົ້າທັນ ບາງທີກໍບໍ່ທັນ ມັນໄກແດ່. ໄກ ບາງທີກໍເຂົ້າໄປແລ້ວໝູ່ເຮັດໄດ້ນຳແດ່ແຫຼະນະ ແບບຫັ້ນນີ້ ຕົ້ມຜັກໄມ້. ໂດຍ. ເອີ ຜູ້ນີ້ເນາະ ນອນແຫຼະເນາະ. ໂດຍ ນອນ. ເອີ ເອົາ ບໍ່ເປັນຫຍັງເນາະ. ແມ່ ເປັນຈັ່ງໃດເກາະ? ເປັນຕັບ ເປັນບີ ຕັບຫຼາຍ ບີໂດດ ບີໃຫຍ່ເພິ່ນວ່າ. ອໍ ແລ້ວກໍກະເພາະນຳ. ເປັນກະເພາະນຳອີກ. ໂດຍ ເປັນສາມພະຍາດເລີຍ. ເປັນໄດ້ຈັກເດືອນແລ້ວອ້າຍ? ເປັນມາໄດ້ປີປາຍ. ປີປາຍແລ້ວ. ໂດຍ. ເຮົາກິນແພດເພິ່ນຈັດຢົກຈັດຢາໃຫ້ບໍ່? ໂດຍ. ພີ່ນ້ອງເອີຍເນາະ ຕັດພາບມາເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະມາເຫັນທາງເອື້ອຍເພິ່ນເນາະ ກັບນ້ອງເພິ່ນ ພີ່ນ້ອງເອີຍເນາະ. ອໍ ໂຕ ປູກໝາກປູກໝາກພິກເນາະ. ໂອ້ ແລ້ວກໍຊ່ອຍແມ່ລາວ ພີ່ນ້ອງເອີຍ. ອໍ ໂຕ ມີແຕ່ຂອງປູກຂອງຝັງເລີຍເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ ສະບາຍດີ. ໂອ້ ໄກ່ນ້ອຍກໍຫຼາຍບາດນີ້. ໂອ້ ພີ່ນ້ອງເອີຍ ເຕັມຢູ່ ພີ່ນ້ອງເອີຍເນາະ. ຜູ້ ອໍ ໂຕ ຖືວ່າປົດຜັກເນາະ ປູກຫຼາຍຊິ ປູກໄວ້ຂາຍບໍ່? ເອີ ບາງເທື່ອຄັນແມ່ນມີຄົນມາຊື້ກໍຂາຍ. ອໍ ມີຄົນມາຊື້ ຖ້າວ່າມີຄົນມາຊື້ກໍຂາຍເນາະ. ແມ່ນ. ມາຊື້ແບບຢູ່ງານບໍ່? ໂດຍ. ບາງທີກໍພວກໄວລຸ້ນເຂົາຢາກຕຳໝີ່ຕຳຫຍັງ. ໂອ້ຍ ຜັກເອ້ນັ້ນເອ້ນີ້ໄປ ເຂົາມາຊື້. ໂດຍ ທີ່ວ່າປູກຫຼາຍນີ້ກໍມາຊື້ມາຂາຍ ປູກໄວ້ຂາຍນຳແດ່ເນາະ ໄວ້ກິນນຳແດ່ເນາະ. ກິນນຳແດ່. ໂອ້ ໄກ່ນ້ອຍລະຫຼາຍດີພີ່ນ້ອງເອີຍ. ຟັກຈັກແມ່ນີ້ ຄືຫຼາຍແທ້ນີ້? ໄກ່ສາມແມ່. ຢາກໃຫ້ມັນຫຼາຍໆ ແລ້ວແຍກລູກມັນອອກ. ໂອ້ ເຮັດສາວໄຂ່ໃໝ່. ໂດຍ. ໃຫ້ມັນໃຫຍ່. ຖືວ່າລ້ຽງໄວ້ໃຫ້ມັນໃຫຍ່ເນາະ. ແທ້ນີ້ ໂອ້ ຫຼາຍເຕີບແລ້ວນີ້ ຖືວ່າ 40-50 ໂຕພຸ້ນບໍ່ຈັກເນາະ. ພີ່ນ້ອງເອີຍ ເອື້ອຍຊື່ຫຍັງເກາະ? ຊື່ເອື້ອຍລາ. ເອື້ອຍລາ. ໂດຍ. ອໍ ໂດຍ ພີ່ນ້ອງເອີຍເນາະ. ແຕ່ກ່ອນແຕ່ກີ້ນີ້ ເອົານ້ຳໃສ່ອັນເອື້ອຍມາຫົດຜັກພຸ້ນຫຍ້າແຕ່ເກົ່າ. ແລະ ຢູ່ຕັກໜອງແລ້ວເຈົ້າຢູ່ພຸ້ນ. ໄປຫາບເອົາຕັກມາຫົດ. ໂດຍ. ອໍ ບາດນີ້ນີ້ກະໄດ້ມີທັງທີມງານເນາະ ຫຼືວ່າທາງອ້າຍເພິ່ນກໍມາຊ່ອຍບໍ່ ຄືວ່າເຫັນນ້ຳก๊ອກບໍ່? ແມ່ນ. ທາງນ້ຳก๊ອກໃຫ້ ໄດ້ຈັກມື້ແລ້ວເພິ່ນທາງນ້ຳก๊ອກໃຫ້? ມັນກໍໄດ້ສອງມື້ນີ້. ສອງມື້ນີ້. ອໍ ກະຖືວ່າດີໃຈນຳເນາະ ເຮົາກໍໄດ້ ພີ່ນ້ອງເອີຍ ທີ່ວ່າທາງອ້າຍເພິ່ນກໍໄດ້ຊ່ອຍເນາະ ເລື່ອງນ້ຳເລື່ອງໃນ ເຮົາກໍບໍ່ໄດ້ໄປຫາບໄກບັດນີ້ເນາະ. ແມ່ນ. ອໍ ຫາບໄກ. ທາງຜູ້ໃດເກາະທາງໃຫ້? ອ້າຍໄລ ບ່າວໄລ. ໂອ້ ທາງບ່າວໄລ. ໂດຍ ໂອ້ ພີ່ນ້ອງເອີຍເນາະ ທາງບ່າວໄລກໍຈັດໃຫ້ເລີຍ ພີ່ນ້ອງເອີຍເນາະ ເຈາະນ້ຳເຈາະໃນໃຫ້ ດີໃຈນຳ. ເອື້ອຍມີລູກຈັກຄົນເກາະ? ມີສີ່ຄົນ. ມີສີ່ຄົນ. ໂດຍ. ອໍ ໂຕ ພີ່ນ້ອງເອີຍເນາະ ລູກສີ່ຄົນ ຄືນ້ຳຢູ່ນ້ຳກິນ ຫາຕັ້ງນ້ຳສ້າງກິນບໍ່ເອື້ອຍ ແບບມັນຄືໄກໃນຕົວໝົກຕົວເມືອງແທ້ເອື້ອຍ? ແຕ່ກ່ອນກໍຂຸດນ້ຳສ້າງ ບັດນີ້ເລີຍເຮັດວຽກເຮັດງານນຳເພິ່ນ ແລ້ວເພິ່ນມາອັນນັ້ນສົ່ງໃຫ້ ຍາມກ່ຽວເຂົ້າໄປກ່ຽວນຳເພິ່ນ. ອໍ ຍາມດຳໄປດຳນຳເພິ່ນ ຄັນເວລາເພິ່ນໄປເອົາ ເພິ່ນກໍແລ່ນລົງມາສົ່ງໃຫ້. ວານນີ້ເດ້ ເພິ່ນລົງມາສົ່ງໃຫ້ສອງພູ. ອໍ ໃຄແຕ່ວ່າລູກຊາຍກັບລູກສາວໃຫຍ່ເນາະ ພໍໄດ້ຊ່ອຍວຽກຊ່ອຍງານ ພີ່ນ້ອງເອີຍ ຫົດຜັກຫົດຫຍັງຊ່ອຍ. ຜັກບົວ ພີ່ນ້ອງເອີຍເນາະ ເພິ່ນເອົາໄປຂຸມອັນນີ້ເລີຍເນາະ. ຈະໄດ້ຫົດງ່າຍເນາະ. ທາງນ້ອງເພິ່ນ ພີ່ນ້ອງເນາະ ຫົດຜັກ. ສະບາຍດີຫຳ. ສະບາຍດີ. ສະບາຍດີ. ຊື່ຫຍັງເກາະ? ຊື່ເຈມ. ຊື່ເຈມ. ໂດຍ. ໂອ້ ຈັກປີແລ້ວ? 10 ປີ. 10 ປີ. ໂດຍ. ອໍ ໂດຍ ນ້ອງເຈມ ພີ່ນ້ອງເອີຍ. ເຮັດຫົດຜັກຫົດຫຍ້າ ອັນແລ້ວກ່ອນຫຳ ດຽວວ່າຊິສຳພາດຖາມໄຖ່ອີກເນາະ. ພີ່ນ້ອງເອີຍ ເຮັດຊ່ອຍແມ່ລາວກໍໄດ້ ພີ່ນ້ອງເອີຍເນາະ. ບໍ່ແມ່ນວ່າໃຊ້ແຮງງານເດັກນ້ອຍເດ້ ພີ່ນ້ອງເອີຍເນາະ ເພິ່ນຊ່ອຍແມ່. 10 ປີ. ອັນນີ້ຄືຜູ້ກົກບໍ່ເອື້ອຍ? ແມ່ນ. ຊື່ເຈມ ແລ້ວກໍມີຊື່ຫຍັງແດ່? ຊື່ນ້ອງລຳເພັດ. ນ້ອງນ້ຳເພັດ. ລຳເພັດ. ລຳເພັດ ແລ້ວກໍ ພວງ ບ່າວພວງ. ພວງ. ແລ້ວອີກຜູ້ໜຶ່ງເດ້? ບ່າວພັນ. ບ່າວພັນ. ນ້ອງພັນເນາະ. ອໍ ທ້າຍປີຫົວປີເລີຍບໍ່ນີ້? ບໍ່. ຄົນທີສອງຈັກອາຍຸເທົ່າໃດເກາະ? ຄົນທີສອງອາຍຸ 7 ປີ ຄົນທີສອງ. ອໍ 7 ປີ. ໂດຍ. ຄົນທີສາມເດ້? ຄົນທີສາມ 6 ປີ. 6 ປີ. ອໍ ຄົນທີສີ່ 5 ບໍ່? 4-5 ປີບໍ່? 4 ປີ 5 ປີບໍ່? 5 ປີ. ອໍ ສະແດງວ່າແຕ່ຜູ້ອັນ ຜູ້ທະເລອິ ຜູ້ທຳອິດເນາະ. ແຕ່ວ່າ ຖືວ່າທີ່ຜ່ານມາກໍທ້າຍປີຫົວປີມາເລີຍເນາະ. ອໍ ຖືວ່າ ໂອ້ ຄັກໄດ໋ພີ່ນ້ອງເນາະ ເປັນຢູ່ແບບທຳມະຊາດເນາະ. ເຮັດໄຮ່ເຮັດນາໄດ້ເຂົ້ານ້ຳຊ້ຳປາຫຼາຍຢູ່ບໍ່ປີນີ້? ບໍ່ ນາບໍ່ຫຼາຍ. ນາບໍ່ຫຼາຍບໍ່? ໂດຍ. ໄດ້ຈັກເປົາແຕ່ລະປີ? ປີນີ້ນະໄດ້ 11 ກະສອບ. 11 ກະສອບ. ແມ່ນ. 11 ກະສອບ ພີ່ນ້ອງເອີຍ. ກຸ້ມກິນກັນຢູ່ບໍ່? ກຸ້ມບໍ່? ບໍ່ກຸ້ມ. ເດືອນ 5 ກໍເບິດແລ້ວ. ເດືອນ 5 ກໍເບິດ. ແມ່ນ. ໂອ້ ບໍ່ຮອດກໍມີ. ໂດຍ ໂດຍ. ພີ່ນ້ອງເອີຍເນາະ ບາງທີກໍບໍ່ຮອດວ່າຊັ້ນ ພີ່ນ້ອງເອີຍ. ໂຕ ເອົາ ດຽວຕາມໄປເບິ່ງນ້ຳກອກເພິ່ນເລີຍ ພີ່ນ້ອງເອີຍເນາະ. ອັນນີ້ແມ່ນເຮືອນເນາະ ເຮືອນກັບນາແມ່ນອັນດຽວກັນເລີຍເນາະ. ອໍ ໂດຍ ໂດຍ ພີ່ນ້ອງເອີຍ. ອັນດິນເຈົ້າຮອດໃສເກາະເອື້ອຍ? ອັນຄາຮົ້ວນີ້ມານີ້ບໍ່? ພຸ້ນບໍ່ແມ່ນບໍ່? ບໍ່ແມ່ນ. ອໍ ຂອງນ້ອງສາວ. ຂອງນ້ອງສາວ. ໂດຍ. ໂອ້ ຫາກະຖາງນ້ຳໄດ້ສອງມື້ເນາະ. ພີ່ນ້ອງເອີຍ ຖືວ່າໄຄແລ້ວ ເຮົາກໍບໍ່ໄດ້ໄປຫາບໄກບາດນີ້ເນາະ. ມັນກະໃຫ້ຄວາມສະດວກເຮົາ ພີ່ນ້ອງເອີຍ. ນ້ຳອອກແຮງເດ້ນີ້ ພີ່ນ້ອງເອີຍ. ແຮງຢູ່. ໂອ້ ຖືວ່ານ້ຳນີ້ບໍ່ເລິກແມ່ນບໍ່? 30 ແມັດ. 30 ແມັດ. 30 ແມັດ ພີ່ນ້ອງເອີຍເນາະ. ໂອ້ ໂອ້ ໄກ່ຫຍັງນີ້? ໄກ່ງວງບໍ່ນີ້? ໄກ່ ໄກ່ຕອກ. ໂອ້ ລ້ຽງໄກ່ຕອກນຳ. ກີ້ມັນຄຸ້ມພີ່ນ້ອງເອີຍເນາະ. ຄືວ່າປູກຜັກປູກຫຍ້າກິນເອງເນາະ ບໍ່ໄດ້ໄປຫາຊື້. ທີ່ຜ່ານມານີ້ເຮັດວຽກຫຍັງເກາະ? ແຕ່ຕອນນີ້ ໂດຍ ປັດຈຸບັນນີ້ເຮັດວຽກຫຍັງ? ບໍ່ໄດ້ເຮັດຫຍັງເລີຍ. ຢູ່ໄປຈັ່ງຊີ້ແຫຼະ. ແລ້ວໄຮ່ແລ້ວນາແລ້ວກໍປູກຜັກປູກຫຍ້າກິນ. ໂດຍ. ໂອ້ ໂດຍ ພີ່ນ້ອງເອີຍເນາະ ປູກຜັກແລ້ວກໍໄວ້ຂາຍເນາະ. ໃຜມາຊື້ກໍຂາຍນຳເນາະ. ມາຊື້ກໍຂາຍນຳ. ຜູ້ໃດມາຂໍກໍໃຫ້ນຳເນາະ. ແມ່ນ. ໄປຂໍກໍໃຫ້ ໄດ້ຊື້ກໍຂາຍເນາະ. ໂດຍ. ຖືວ່າສວນນີ້ ໂອ້ ອຸດົມສົມບູນພີ່ນ້ອງເນາະ. ຄືວ່າມາມື້ນີ້ນີ້ ຄືທາງໝໍແສນເພິ່ນຊື້ຂອງມາໃຫ້ບໍ່ມື້ນີ້? ໂດຍ. ມື້ນີ້ກໍທາງນ້ອງກໍເຂົ້າມາທຳອິດ. ໂອ້ ພີ່ນ້ອງເອີຍເນາະ ປາດໂທ້ ຖືວ່ານ້ຳນີ້ ນ້ຳກໍໃສໄວຢູ່ເດ້ເນາະ. ນ້ຳບໍ່ໄດ້ເຄັມເອີຍ? ບໍ່ ກໍທຳມະດາ. ທຳມະດາບໍ່? ໂດຍ. ອໍ ທຳມະດາເດ້ພີ່ນ້ອງເນາະ ບໍ່ໄດ້ເຄັມ. ສ່ວນຫຼາຍເຂົາເຈົ້າຢູ່ແຖວນີ້ນີ້ ເພິ່ນເຮັດເຮືອນບໍ່? ເຮັດເຮືອນຢູ່ກັບນາດຽວກັນໄດ້ບໍ່? ບໍ່ ໝູ່ກໍມີແລ້ວ ຢູ່ໃນບ້ານໝົດແລ້ວ. ອໍ ເປັນບາງຄອບຄົວເນາະ. ແມ່ນ ແຕ່ວ່າຄົນໃດມີເຂົາກໍເຂົ້າໄປຢູ່ນຳໝູ່. ອໍ ຂ້ອຍມັນທີ່ບໍ່ມີແຫຼະ ກໍເລີຍ ເປັນຢູ່. ຄືທາງເອື້ອຍນີ້ທີ່ບໍ່ມີກໍເລີຍເຮັດນາຢູ່ກັບເຮືອນເລີຍ. ທົ່ວແລ້ວແຫຼະ. ອໍ ທົ່ວແລ້ວແຫຼະ. ຖ້າຜູ້ໃດມີກໍຜູ້ໃດໄປຢູ່ເຮືອນຢູ່ຊານເນາະ. ໂອ້ ໂດຍ ພີ່ນ້ອງເອີຍເນາະ ຄືບໍ່ມີທີ່ທາງເນາະ ໃນເຮືອນໃນຊານພີ່ນ້ອງເນາະ ກໍໄດ້ເຮັດແບບເຮືອນຢູ່ນາ ນາຢູ່ເຮືອນເລີຍ ອັນດຽວກັນເລີຍພີ່ນ້ອງເອີຍ. ຢາກເຂົ້າແຫຼະ ຢາກເຂົ້າຢູ່ນຳໝູ່ ບາງຄົນໝູ່ກໍວ່າໃຫ້ໄດ໋. ວ່າໃຫ້ບໍ່? ບາງຄົນກໍ ໂອ້ຍ ເຂົາຢູ່ຫຼາຍປີຍັງອີ່ຫຍັງກໍບໍ່ມີ ບໍ່ມີນະ ຫາບໍ່ໄດ້ ບໍ່ມີ. ອໍ ມີຄົນເວົ້າໃຫ້ບໍ່? ບໍ່ແມ່ນມີຄົນເວົ້າໃຫ້ ບາງຄົນເຂົາກໍວ່າແຫຼະເນາະ ແບບວຽກບ້ານການເມືອງຫັ້ນນະ. ແບບວຽກບ້ານການເມືອງ ແບບບາງທີກໍເຂົ້າທັນເນາະ ບາງທີກໍບໍ່ທັນ ມັນໄກແດ່. ໄກ ບາງທີກໍເຂົ້າໄປແລ້ວໝູ່ເຮັດໄດ້ນຳແດ່ແຫຼະນະ ແບບທຳນີ້ໃນບ້ານຫັ້ນນະ. ນາຊຸມໂຕບໍ່ມີປັນຍາໝູ່ອະ. ໂດຍ. ຊື້ດິນຊື້ດອນຢູ່ ມັນບໍ່ມີ ກໍຊິເຮັດແນວໃດ ມັນບໍ່ມີຄືໝູ່. ໂດຍ ເຮົາກໍຢາກມີຢູ່ເນາະ. ຢາກມີຢູ່ ຫາກບໍ່ມີ. ໂດຍ. ຊິເຮັດຈັ່ງໃດຈັ່ງຊິມີຄືໝູ່. ໂດຍ. ພີ່ນ້ອງເອີຍ ອັນນີ້ໄຜ່ຫຍ້ານີ້ຊິເຮັດຫຍັງເກາະ ໄຜ່ຫຍ້ານີ້? ອໍ ມຸງເລົ້າ ເລົ້າເຂົ້າບໍ່? ເອີ ເລົ້າເຂົ້າກໍບໍ່ມີເຂົ້າດອກ. ເລົ້າເຂົ້າແຕ່ ເລົ້າເຂົ້າແຕ່ບໍ່ມີເຂົ້າ. ພີ່ນ້ອງເອີຍເນາະ ຊ່າງວ່າແຕ່ເລົ້າເຂົ້າແຕ່ບໍ່ມີເຂົ້າເນາະ. ຍັງແຕ່ເລົ້າເຂົ້າບໍ່ເຕັມບໍ່? ໂດຍ. ປູກໝາກພິກພີ່ນ້ອງເນາະ ສວນລາວກະຖືວ່າຂຽວງາມພີ່ນ້ອງເນາະ. ໃສ່ປຸຍແບບທຳມະຊາດຂີ້ແກບເລີຍເນາະ. ບໍ່ໄດ້ໃສ່ແລ້ວປຸຍ ມີແຕ່ໃສ່ຂີ້ແກບເນາະ ໃສ່ຂີ້ແກບຂີ້ແບ້ເນາະ. ໄກ່ ແບບທຳມະຊາດເລີຍ. ໄປຂໍຂີ້ແກບໃນເຮືອນຊື້ເຂົາມາໃສ່ຂີ້ໄກ່. ພີ່ນ້ອງເນາະ ກຳລັງກົດຜັກ ໝາກພິກ ພີ່ນ້ອງເອີຍ ແລະ ວິຖີຊີວິດເນາະ. ຊຸມື້ນີ້ກໍເຮັດເປັນປະຈຳເນາະ. ຫັກແລ້ວ ຫັກແລ້ວ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ດຽວຊິໃຫ້ປ່ອຍທາງເອື້ອຍລາວຫົດໝາກແຕງ ຫຼືວ່າອັນແມ່ນໝາກແຕງເນາະ ໝາກພິກ ພີ່ນ້ອງເນາະ. ໂຕ ພາມາທາງນ້ອງເພິ່ນ ພີ່ນ້ອງເນາະ. ທາງອ້າຍເພິ່ນກໍເອົາໄກ່ມ້ຽນເນາະ. ສະບາຍດີອ້າຍເດີເນາະ ສະບາຍດີ. ໂອ້ ໃຫ້ນ້ຳໄກ່ບໍ່? ເນາະ ຍັງຄືເຫັນຕົ້ມຫຍັງນະ ມີໝໍ້ມີຫຍັງ ແຕ່ງເຮັດກ່ຽວກັບກິນບໍ່? ບໍ່ ຕົ້ມນ້ຳຮາກໄມ້ ຕົ້ມນ້ຳຮາກໄມ້. ໂດຍ ເອົາ ໃຜເປັນຫຍັງກໍຄືຕົ້ມນ້ຳຮາກໄມ້? ຂ້ອຍຍັງບໍ່ສະບາຍ. ເປັນຫຍັງກໍ? ເປັນຕັບເປັນບີ ເປັນຕັບບີຫຍັງ ເປັນຕັບເປັນບີ ນີ້ໄມ້ນະ ເປັນຕັບເປັນບີ. ໂດຍ. ໄປກວດແລ້ວບໍ່? ໂດຍ ໄປກວດ. ເອົາມານັ່ງ ນັ່ງພີ້ກໍໄດ້. ຕົ້ມຮາກໄມ້. ໂດຍ. ຜູ້ນີ້ເນາະ ນອນແຫຼະເນາະ. ໂດຍ ນອນ. ເອົາ ບໍ່ເປັນຫຍັງເນາະ. ເປັນຈັ່ງໃດເກາະ? ເປັນຕັບ ເປັນບີ ຕັບຫຼາຍ ບີໂດດ ບີໃຫຍ່ເພິ່ນວ່າ. ອໍ ແລ້ວກໍກະເພາະນຳ. ເປັນກະເພາະນຳອີກ. ໂດຍ. ເປັນສາມພະຍາດເລີຍ. ເປັນໄດ້ຈັກເດືອນແລ້ວອ້າຍ? ເປັນມາໄດ້ປີປາຍແລ້ວ. ປີປາຍແລ້ວ. ໂດຍ. ເຮົາກິນແພດເພິ່ນຈັດຢາກຈັດຢາໃຫ້ຢູ່ບໍ່? ໂດຍ ເພິ່ນຈັດ. ໄຄແນ່ແລ້ວບໍ່? ໂດຍ ຮູ້ສຶກວ່າໄຄແນ່ແລ້ວ. ໂດຍ ໂດຍ ພີ່ນ້ອງເນາະ. ອັນນັ້ນຕົ້ມນະ ເປັນຮາກໄມ້ຫຍັງເກາະ? ຕົວນີ້ຮາກໄມ້ດີຕັບ ດີບີ ປົນ ປົນກັນເລີຍ. ດີຕັບ ດີບີນັ້ນຫໍ່ດຽວກັນ. ກິນແບບຕາງນ້ຳໄດ້ບໍ່ອ້າຍ? ໂດຍ ກິນຕາງນ້ຳ. ໂອ້ ແລ້ວກໍໃນໝໍ້ໜຶ່ງຕົວນັ້ນດີກະເພາະ. ປາໂທ້ ພີ່ນ້ອງ ຕົ້ມໄດ້ສອງໝໍ້. ດີກະເພາະ. ໂດຍ. ຮາກໄມ້ດີກະເພາະກໍຕົ້ມໝໍ້ຕ່າງ ຮາກໄມ້ດີຕັບດີບີກໍຕົ້ມຕ່າງ. ອໍ ໂດຍ ໂດຍ ພີ່ນ້ອງເອີຍເນາະ. ໂດຍ. ເປັນຕັບ ເປັນບີເນາະ. ໂດຍ. ຖືວ່າຕອນນີ້ກໍຖືວ່າໄຄແນ່ແລ້ວເນາະ. ໂດຍ ໄຄແນ່ແລ້ວ. ເປັນມາໄດ້ປີປາຍ ພີ່ນ້ອງເອີຍ. ຫຼ້າແລ້ວກໍເປັນຫຍັງຫຼ້າໜ້າຄືເປັນແປ້ວນະ? ບໍ່ ເພິ່ນຕິດ ລົ້ມ ລົ້ມ. ໂດຍ. ອໍ ລົ້ມແລ້ວໜ້າເປັນແຜເນາະ. ໂດຍ. ຄັບ ພີ່ນ້ອງເນາະ ດີໃຈນຳ. ນີ້ກໍທາງບ່າວແສນເພິ່ນຈັດຊຸດໃຫຍ່ເລີຍມື້ນີ້ເນາະ. ໂດຍ. ພີ່ນ້ອງເອີຍ ເຄີຍເຫັນຊຸມນ້ອງຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່ເຄີຍ ບໍ່ເຄີຍນະ ຄັ້ງແລກເນາະ. ໂດຍ. ນ້ອງນີ້ຊື່ບ່າວສາລີເດີ. ໂດຍ. ໂດຍເນາະ. ຄົນລະລີເດີ ບໍ່ແມ່ນບ່າວລີເດີ ອັນນີ້ຄົນລະລີ. ໂດຍ ໂດຍ. ບ່າວລີສອງ ພີ່ນ້ອງເອີຍ. ໂດຍ. ນີ້ກະມາເປັນຄັ້ງແລກ ພີ່ນ້ອງເນາະ. ມື້ນີ້ກະເຫັນແລ້ວ ໂອ້ ພີ່ນ້ອງເອີຍ ຖືວ່າທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ທາງອັນບ່າວແສນ ພີ່ນ້ອງເນາະ ເພິ່ນກໍໄດ້ນີ້ແຫຼະ ພີ່ນ້ອງ ຊ່ວຍເຫຼືອເບື້ອງຕົ້ນເນາະ ບໍ່ວ່າຈະເປັນປາກະປ໋ອງ ມາມ່າເນາະ. ເຄີຍກິນຢູ່ບໍ່ອີ່ຫຼ້າ? ເຄີຍກິນຢູ່ບໍ່ແບບນີ້? ຮະ? ບໍ່ເຄີຍ. ພີ່ນ້ອງເອີຍ ມີນ້ຳເນາະ ນ້ຳຫ້າແພັກ ແລ້ວກະມີແປ້ງນົວ ແລ້ວກະເກືອສອງຖົງ ປາແດກ ນ້ຳປາ ຊອດເນາະ ແລ້ວກະນ້ຳຕານ ມຸ້ງແຄເນາະ ສາດ ຜ້າຫົ່ມ ຜ້າຫົ່ມນີ້ ຄືວ່າຊ່ວງນີ້ໜາວເນາະອ້າຍເນາະ. ໂດຍ. ຄືວ່າຊ່ວງນີ້ຕ້ອງໜາວ ພີ່ນ້ອງເອີຍ. ໂດຍ. ເປັນໄດ້ຊະອ້າຍ ຄອບຄົວຂາດແຄນຫຍັງນໍ? ຂາດເບິດທຸກສິ່ງທຸກຢ່າງນະ ຂາດເບິດທຸກສິ່ງທຸກຢ່າງ. ຄືໄດ້ຍິນວ່າໄປວຽກໄປງານໃນການໃນເຮືອນໃນຊານມາບໍ່ທັນຊີ້ເນາະ. ວັນນີ້ຊາວບ້ານເພິ່ນວ່າບໍ່ມີເຮືອນມີຊານແມ່ນບໍ່? ໂດຍ. ເຮັດຈັ່ງໃດລະເນາະ ເຮົາບໍ່ມີເນາະ. ໂດຍ. ຖ້າຊິເວົ້າຫຼາຍກໍບັດ ເຮົາກໍເຮັດໄດ້ບໍ່ໄດ້ເນາະ. ໂດຍ. ເຮັດໄດ້ຊະ ເຮົາກໍຢາກມີຄືໝູ່ຢູ່ ແຕ່ວ່າເຮົາບໍ່ມີ ເຮັດໄດ້ຊະ ເຮັດບໍ່ໄດ້. ພີ່ນ້ອງເອີຍ ກໍດີໃຈນຳທາງຄອບຄົວ. ອ້າຍຊື່ຫຍັງກໍ ລືມຖາມຊື່. ຊື່ຄຳພ້າ. ຊື່ຄຳພ້າ. ຄຳພ້າ. ຄຳ ຄຳພ້າ. ໂດຍ. ຄຳບໍ່ຄືກຳ? ຄຳ. ຄຳ. ໂດຍ. ໂອ້ ອ້າຍຄຳ. ໂດຍ. ໂອ້ ອ້າຍຄຳພ້າ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງ ຕະກີ້ວ່າຄຳນະ ແທ້ແມ່ນຄ້ຳເນາະ ອ້າຍຄ້ຳພ້າ. ອໍ ໂດຍ ໂດຍ ພີ່ນ້ອງເນາະ ຖືວ່າເປັນຍາດຕິພີ່ນ້ອງກັບທາງເອື້ອຍອັນນີ້ກໍແມ່ນບໍ່? ເປັນນ້ອງບໍ່? ຖຽງນັ້ນບໍ່? ໂດຍ ຜູ້ນີ້ບໍ່? ຄືຜູ້ນີ້ເປັນນ້ອງ. ອໍ ເຈົ້າເປັນນ້ອງ ນ້ອງສາວຂອງອ້າຍຜູ້ນັ້ນບໍ່? ໂດຍ. ອໍ ໂດຍ ໂດຍ ລາວກໍວ່າ ໂອ້ ນະ ເຊັ່ນນັ້ນກໍມີ ເພິ່ນກໍຊ່ອຍເຫຼືອຢູ່ວ່າຊັ້ນ ເລື່ອງນ້ຳວ່າຊັ້ນ ລາວກໍໄດ້ນ້ຳຄືກັນໄດ້ທາງເທິງນະ. ໂດຍ. ດີໃຈນຳລາວຢູ່ພີ່ນ້ອງເອີຍເນາະ. ໂດຍ. ລາວຊື່ຫຍັງກໍລືມເລີຍພີ່ນ້ອງເນາະ ເອື້ອຍຫຍັງກໍ ລາວຊື່ຜູ້ນະເທິງນະ. ອໍ ຊື່ນ້ອງເອື້ອຍການ ຜົວລາວຊື່ແບນ. ຜົວລາວຊື່ເວນ. ໂດຍ. ຖືວ່າທາງລາວກໍໄດ້ຂ່າວດີແລ້ວພີ່ນ້ອງເນາະ ຊິມີທາງຜູ້ຫຼັກຜູ້ໃຫຍ່ເຮັດເຮືອນເຮັດຊານໃຫ້ ຫຼືວ່າເຮັດຖຽງນາໃຫ້ເນາະ. ໂດຍ. ດີໃຈນຳລາວພີ່ນ້ອງເອີຍ ຖືວ່າທາງເອື້ອຍກໍໄດ້ຂ່າວດີເຮືອນເດ້ນີ້ເນາະນີ້. ໂດຍ. ເຕັມຕຶ້ງຢູ່. ໂດຍ. ເຄີຍມີຄົນມາໃຫ້ແບບນີ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ຖືວ່າຄັ້ງແລກບໍ່? ໂດຍ ຄັ້ງແລກ. ພີ່ນ້ອງເອີຍເນາະ ຖືວ່າດີອົກດີໃຈນຳ ຄືຊ່ວງນີ້ນະໜາວແຮງເດ້ພີ່ນ້ອງເອີຍເນາະ. ໂດຍ. ຈຸຟືນຈຸໄຟມື້ນີ້ບໍ່ຢ້ານມັນໄໝ້ບໍ່? ມັນປິວ. ຢ້ານຮັກສາເອົານະ. ຄັນພໍ່ແມ່ບໍ່ຢູ່ແລ້ວກໍມອດໄວ້. ມອດໄວ້ເນາະ. ໂດຍ. ລະວັງເດ້ ເພິ່ນ ມັນເຄີຍອອກຂ່າວໄດ້ ອັນຈູດ ຫຍອກກັນນະ ຈູດອັນ ໂດຍ ຂີ້ໄຟໃສ່ກອງເຟືອງນີ້. ແມ່ນ. ມັນໄໝ້ປິວໃສ່ເຮືອນໃສ່ຊານເດ້ພວກຫຼ້າເດີ ຢ່າໄປເຮັດເດີ. ຫຼິ້ນກັນໄປແລ້ວຂີ້ກັບໄຟໃສ່ແລ້ວ ໂອ້ຍ ແຮງເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດີໃຈນຳ. ເອົາ ມີແຕ່ວ່າໃຫ້ອ້າຍເນາະ ຂອບບຸນຂອບຄຸນທາງນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເນາະ ທາງເອື້ອຍເນາະ. ຂອບມົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີ ຂໍໃຫ້ບຸນຄ້ຳນຳສູ່ເດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນຄຳໃຫ້ໄຫຼມາເທມາ ຖ້າວ່າຄ້າຂາຍແນວໃດກະໃຫ້ລ່ຳໆລວຍໆເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງຕະຫຼອດໄປເດີ. ສາທຸ. ໂດຍ ສາທຸເນາະ ຢູ່ດີມີແຮງຄືກັນເນາະ. ໂດຍ. ປີໃໝ່ຟ້າໃໝ່ກະນີ້ແຫຼະ ໃຫ້ດີໃຫ້ເຊົາໄດ້ເດີ. ໂດຍ. ສິ່ງມັນບໍ່ດີກະຖິ້ມໄປປີເກົ່າພຸ້ນແຫຼະເນາະ. ໂດຍ. ປີໃໝ່ກະໃຫ້ມັນເຊົາ ໃຫ້ມັນດີມັນເຊົາແຫຼະ ເລື່ອງຕັບພະຍົກພະຍາດກະໄດ້. ໂດຍ. ແຕ່ພີ່ນ້ອງເອີຍເນາະ ຈັ່ງໃດຊິເອົາຂຶ້ນໄດ້ບໍ່ລະບາດນີ້? ເອົາຂຶ້ນໄດ້ຢູ່ບໍ່? ໂດຍ ຂຶ້ນໄດ້ຢູ່. ໂດຍ ໂດຍ ກະທາງນ້ອງກະຊິກັບກ່ອນເນາະ. ໂດຍ. ມື້ໜ້າ ມື້ໃດຊິເຂົ້າມາຫຼິ້ນນຳໃໝ່ເດີ. ໂດຍ. ໂດຍ ໂດຍ ດີໃຈນຳພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ. ໄປຊະພີ່ນ້ອງເອີຍເນາະ ທັງວ່າສະດີກະຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທັງວ່າສະດີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາໄປກ່ອນເນາະ ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ພີ່ນ້ອງເດີເນາະ. ສຳບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ.